ດ້ກໍລວຍ ເສຍກໍລວຍ ມີແຕ່ລວຍກັບລວຍເທົ່ານັ້ນ. ໄດ້ກໍເອົາໃສ່ຖົງ ເສຍກໍຄົງບໍ່ຫວັ່ນ ເງິນກໍເຂົ້າຄັງລັດຖະບານ ເພື່ອແບ່ງປັນໄປພັດທະນາຊາດຕົນ. ໄດ້ກໍເອົາ ເສຍກໍເອົາ ມີແຕ່ເອົາກັບເອົາແກ້ຈົນ. ຜົວໄດ້ກໍຕ້ອງເອົາໃຫ້ເມຍ ຍາມເສຍກໍບໍ່ຕ້ອງມອງມົນ ເມຍບໍ່ຕ້ອງໄປ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ບັນຍາກາດຂອງການຖ່າຍທອດສົດ ຜົນຂອງການອອກຫວຍພັດທະນາປະຈຳງວດທີ 64 ອອກຄັ້ງວັນທີ 13 ພຶດສະພາ 2026 ທີ່ສຳນັກງານໃຫຍ່ຕຶກອາຄານອອກຫວຍພັດທະນາ ບ້ານທົ່ງກັນຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຂ້າພະເຈົ້າ ສຸລິນທາ ໂຊຕິທຳ ຮັບໜ້າທີ່ເປັນພິທີກອນດຳເນີນການຖ່າຍທອດສົດໃນມື້ນີ້. ທ່ານຜູ້ຊົມທີ່ເຄົາລົບ, ໃນການຖ່າຍທອດສົດແຕ່ລະຄັ້ງກໍຈະມີຄະນະກຳມະການຜູ້ຕາງໜ້າຈາກຫຼາຍພາກສ່ວນເຂົ້າຮ່ວມ, ມີຄະນະອຳນວຍການ, ພະແນກການທີ່ກ່ຽວຂ້ອງ, ພະນັກງານວິຊາການຂອງລັດວິສາຫະກິດຫວຍພັດທະນາ ແລະ ກໍຈະມີມວນຊົນຈຳນວນໜຶ່ງກໍໄດ້ເຂົ້າຮ່ວມ ເພື່ອສະແດງເຖິງຄວາມຖືກຕ້ອງ ແລະ ໂປ່ງໃສໃນການອອກຫວຍພັດທະນາໃນແຕ່ລະຄັ້ງ. ທ່ານຜູ້ຊົມ, ໃນການຖ່າຍທອດສົດໃນມື້ນີ້ ທຳອິດກໍຈະໄດ້ທຳການອອກເລກສ່ຽງຫົກໂຕ, ເຊິ່ງອອກຄັ້ງດຽວກໍຈະມີຜົນເຖິງເລກຫ້າໂຕ, ສີ່ໂຕ, ສາມໂຕ, ສອງໂຕ ແລະ ໜຶ່ງໂຕທ້າຍແບບທັນສະໄໝຕາມລຳດັບ. ແລ້ວຫຼັງຈາກນັ້ນກໍຈະໄດ້ສືບຕໍ່ທຳການອອກເລກສະຫຼາກພັດທະນາ 5/45 ແບບທັນສະໄໝ, ເຊິ່ງກໍຈະໄດ້ທຳການອອກຈຳນວນຫ້າຄັ້ງດ້ວຍກັນ. ສຳລັບທ່ານໃດທີ່ສ່ຽງໂຊກສ່ຽງລາງວັນກັບລັດວິສາຫະກິດຫວຍພັດທະນາໃນມື້ນີ້ ກໍຂໍໃຫ້ທຸກທ່ານນັ້ນຈົ່ງໂຊກດີ ແລະ ຕໍ່ໄປນີ້ຂໍເຊີນທຸກທ່ານຮັບຊົມບັນຍາກາດຂອງການຖ່າຍທອດສົດຜົນຂອງການອອກຫວຍພັດທະນາປະຈຳງວດທີ 64 ໄດ້, ຂໍເຊີນ. ຫວຍພັດທະນາເປັນຂອງລັດ, ລັດຄຸ້ມຄອງ, ຕອບສະໜອງເງິນລາງວັນ, ບໍ່ປັນຜົນ. ຖ້າທ່ານຖືກໄດ້ລາງວັນບໍ່ຜັນປີ້ນ, ເປັນຊັບສິນໃຫ້ແກ່ລັດພັດທະນາ. ສະບາຍດີບັນດາທ່ານທີ່ຮັກແພງທຸກໆທ່ານ. ໃນຂະນະນີ້ຢູ່ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ ກຳລັງທຳການອອກເລກລາງວັນປະຈຳງວດທີ 64 ອອກຄັ້ງວັນທີ 13 ເດືອນພຶດສະພາ ປີ 2026. ໃນການອອກເລກລາງວັນໃນຄັ້ງນີ້ ມີການອອກເລກລາງວັນຫວຍເລກຫົກໂຕ ແລະ ສະຫຼາກພັດທະນາ 5/45 ເຊິ່ງໄດ້ຮັບກຽດເຂົ້າຮ່ວມເພື່ອເປັນສັກຂີພະຍານ ແລະ ປະຕິບັດໜ້າທີ່ເຮັດກິດຈະກຳການອອກເລກລາງວັນ ຈາກບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ໂດຍມີຜູ້ຕາງໜ້າມາຈາກພາກສ່ວນຕ່າງໆ ຄືດັ່ງນີ້: ມີຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ, ມີຜູ້ຕາງໜ້າຈາກກະຊວງຍຸຕິທຳ, ມີຜູ້ຕາງໜ້າຈາກສູນກາງແນວລາວສ້າງຊາດ, ມີຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ ແລະ ມີຜູ້ຕາງໜ້າຈາກກະຊວງການເງິນ. ນອກຈາກນັ້ນເປັນກຽດເຂົ້າຮ່ວມກໍຍັງມີຄະນະອຳນວຍການຂອງບໍລິສັດລັດວິສາຫະກິດຫວຍພັດທະນາ ແລະ ບັນດາແຂກທີ່ໄດ້ຮັບການເຊື້ອເຊີນຈຳນວນໜຶ່ງເຂົ້າຮ່ວມຕິດຕາມການອອກເລກລາງວັນ. ສະນັ້ນໃນໂອກາດຕໍ່ໄປ ເພື່ອຄວາມຮັບປະກັນຂອງອຸປະກອນ ແລະ ຄວາມໂປ່ງໃສ ຈຶ່ງຂໍຮຽນເຊີນບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ໃຫ້ກຽດຂຶ້ນປະຕິບັດໜ້າທີ່ທຳການຄັດເລືອກ, ຕິດຊັ່ງນ້ຳໜັກໜ່ວຍບານ ເພື່ອບັນຈຸໃສ່ອຸປະກອນ, ພ້ອມທັງກວດກາຄວາມພ້ອມຂອງອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ. ຂໍຮຽນເຊີນ. ບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ຈະໄດ້ກວດກາຄວາມພ້ອມຂອງອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ, ເຊິ່ງຈະໄດ້ເລີ່ມຈາກອຸປະກອນໝາຍເລກສ່ຽງປະຈຳຫຼັກ. ຈາກນັ້ນ ສືບຕໍ່ກວດກາຄວາມພ້ອມຂອງຊຸດອຸປະກອນອອກເລກລາງວັນສະຫຼາກພັດທະນາ 5/45. ພ້ອມກັນນັ້ນ, ຄະນະກຳມະການຄຸ້ມຄອງການອອກເລກລາງວັນ ຈະທຳການຕິດຊັ່ງນ້ຳໜັກ ເພື່ອຄັດເລືອກເອົາໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ໄປຈັດລຽງໄວ້ຢູ່ບ່ອນຮອງຮັບທາງດ້ານນອກ ເພື່ອບັນຈຸໃສ່ແຕ່ລະໜ່ວຍຕຸ້ມໃຫ້ຄົບໜ່ວຍຕຸ້ມລະ 10 ໜ່ວຍບານ. ສະຫຼາກພັດທະນາ 5/45 ແມ່ນຜະລິດຕະພັນຂອງບໍລິສັດລັດວິສາຫະກິດຫວຍພັດທະນາ, ມີໝາຍເລກ 01 ຫາໝາຍເລກ 45 ປະກອບເປັນ 45 ໜ່ວຍບານ, ນຳໃຊ້ໃນການສ່ຽງເອົາຫ້າໜ່ວຍບານມາເປັນຜົນການອອກເລກລາງວັນ. ການສ່ຽງໂຊກຊິງລາງວັນແມ່ນຊື້ຫ້າໝາຍເລກມູນຄ່າ 1000 ກີບຕໍ່ໜຶ່ງເກມ ສາມາດລຸ້ນໄດ້ ຫ້າລາງວັນຄື ລາງວັນທີ 1 ມູນຄ່າລາງວັນຕ່ຳສຸດ 1 ຕື້ກີບ, ຖ້າມີເງິນລາງວັນສະສົມແມ່ນຈະໄດ້ບວກເພີ່ມ. ລາງວັນທີ 2 ລາງວັນລະ 5 ລ້ານກີບ, ລາງວັນທີ 3 ລາງວັນລະ 200,000 ກີບ, ລາງວັນທີ 4 ລາງວັນລະ 20,000 ກີບ ແລະ ລາງວັນພິເສດ ລາງວັນລະ 10 ລ້ານກີບ. ການເບີກຈ່າຍລາງວັນສະຫຼາກພັດທະນາ 5/45 ໜຶ່ງເກມສ່ຽງແມ່ນຈ່າຍລາງວັນດຽວເທົ່ານັ້ນ, ບໍ່ຈ່າຍຊ້ຳຊ້ອນ. ຜູ້ທີ່ສົນໃຈໃນການສ່ຽງໂຊກຊິງລາງວັນສະຫຼາກພັດທະນາ 5/45 ສາມາດຊື້ຜ່ານຄົນຂາຍຫວຍແຮັບປີ້ ແລະ ຊື້ຜ່ານແອັບແຮັບປີ້ 545 ດ້ວຍຄວາມສະໝັກໃຈ. ການອອກເລກລາງວັນຫວຍເລກຫົກໂຕ. ຄະນະກຳມະການຄຸ້ມຄອງການອອກເລກລາງວັນຈະໄດ້ທຳການຕິດຊັ່ງນ້ຳໜັກ ຄັດເລືອກເອົາ 60 ໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ໄປຈັດລຽງໄວ້ຢູ່ບ່ອນຮອງຮັບທາງດ້ານນອກຂອງແຕ່ລະໜ່ວຍຕຸ້ມ ເພື່ອກຽມພ້ອມບັນຈຸໃສ່ອຸປະກອນນຳໃຊ້ໃນການສ່ຽງເອົາຫົກໜ່ວຍບານມາເປັນຜົນການອອກເລກລາງວັນ ເຊິ່ງຈະໄດ້ຮັບຜົນທັງເລກຫົກໂຕ, ເລກຫ້າໂຕ, ເລກສີ່ໂຕ, ເລກສາມໂຕ, ເລກສອງໂຕ ແລະ ເລກໜຶ່ງໂຕທ້າຍ. ໂດຍມີໂຄງປະກອບມູນຄ່າຂອງແຕ່ລະລາງວັນຄືດັ່ງນີ້: ລາງວັນເລກຫົກໂຕ ຊື້ຖືກ 1,000 ກີບ ຈະໄດ້ຮັບເງິນລາງວັນ 400 ລ້ານກີບ, ເລກຫ້າໂຕ ຊື້ຖືກ 1,000 ກີບ ຈະໄດ້ຮັບເງິນລາງວັນ 40 ລ້ານກີບ, ເລກສີ່ໂຕ ຊື້ຖືກ 1,000 ກີບ ຈະໄດ້ຮັບເງິນລາງວັນ 5 ລ້ານກີບ, ເລກສາມໂຕ ຊື້ຖືກ 1,000 ກີບ ຈະໄດ້ຮັບເງິນລາງວັນ 500,000 ກີບ, ເລກສອງໂຕ ຊື້ຖືກ 1,000 ກີບ ຈະໄດ້ຮັບເງິນລາງວັນ 60,000 ກີບ ແລະ ເລກໜຶ່ງໂຕທ້າຍ ຊື້ຖືກ 1,000 ກີບ ຈະໄດ້ຮັບເງິນລາງວັນ 6,000 ກີບ. ເງື່ອນໄຂໃນການຮັບເອົາເງິນລາງວັນຫວຍພັດທະນາ, ໃບຫວຍທີ່ຖືກລາງວັນຕ້ອງຢູ່ໃນສະພາບປົກກະຕິ, ບໍ່ມີຮອຍລຶບ, ຂີດຂ້າເປິເປື້ອນ, ບໍ່ປອມແປງຕົວເລກໃດໆ ແລະ ຕ້ອງຢູ່ໃນໄລຍະເວລາທີ່ກຳນົດໄວ້ຕາມລະບຽບການ, ກໍຄື 10 ວັນນັບແຕ່ມື້ອອກເລກລາງວັນເປັນຕົ້ນໄປ, ຍົກເວັ້ນແຕ່ມື້ພັກທາງລັດຖະການ. ການຈັດຕັ້ງການອອກເລກລາງວັນຫວຍພັດທະນາ ແມ່ນລວມສູນຢູ່ບ່ອນດຽວ, ຢູ່ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ, ຕັ້ງຢູ່ທີ່ບ້ານທົ່ງຂັນຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງນຳໃຊ້ຜົນການອອກເລກລາງວັນເປັນເອກະພາບກັນໃນຂອບເຂດທົ່ວປະເທດ. ເຊິ່ງໃນການອອກເລກລາງວັນແຕ່ລະຄັ້ງ ມີການຖ່າຍທອດສຽງສົດອອກອາກາດທາງວິທະຍຸກະຈາຍສຽງແຫ່ງຊາດລາວ ລະບົບ FM 103.7 ເມກາເຮີດ, ມີການຖ່າຍທອດສົດທາງໂທລະພາບແຫ່ງຊາດລາວ ແລະ ທາງເພຈເຟສບຸກລາວລອດເຕີຣີໄລ. ພາຍຫຼັງສຳເລັດການອອກເລກລາງວັນ, ຜົນການອອກເລກລາງວັນຫວຍພັດທະນາ ຍັງມີການແຈ້ງທາງເພຈເຟສບຸກລາວລອດເຕີຣີໄລ, ເຟສກະຊວງການເງິນ ແລະ ທ່ານສາມາດຮັບຂໍ້ຄວາມ SMS ແຈ້ງຜົນຫວຍແຕ່ລະງວດ, ພຽງແຕ່ສະໝັກບໍລິການແຈ້ງຜົນຫວຍ, ກົດດາວ 555 ດາວ 29 ດາວ 30 ສີ່ຫຼ່ຽມ ໂທອອກ, ຄ່າບໍລິການ 5,000 ກີບຕໍ່ເດືອນ ຫຼື ໂທຫາເບີ 107 ເພື່ອຮັບຟັງຜົນຫວຍ, ຄ່າບໍລິການ 1,000 ກີບຕໍ່ນາທີ ສະເພາະເຄືອຂ່າຍຢູນິເທວ ແລະ ນອກນັ້ນ ຍັງຈະລົງໂຄສະນາແຈ້ງຜົນການອອກເລກລາງວັນທາງໜັງສືພິມຕ່າງໆໃນມື້ຕໍ່ໄປ ເຊັ່ນ ໜັງສືພິມວຽງຈັນໃໝ່, ໜັງສືພິມປະຊາຊົນ ແລະ ໜັງສືພິມປະເທດລາວ. ຂະນະນີ້ ຄະນະກຳມະການຄຸ້ມຄອງການອອກເລກລາງວັນກໍໄດ້ສຳເລັດການຕິດຊັ່ງນ້ຳໜັກ, ຄັດເລືອກເອົາໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ແລະ ໄດ້ນຳໄປຈັດລຽງໄວ້ຕາມລຳດັບຢູ່ບ່ອນຮອງຮັບທາງດ້ານນອກຂອງແຕ່ລະໜ່ວຍຕຸ້ມເປັນທີ່ຮຽບຮ້ອຍ. ເພື່ອຮັບປະກັນຄວາມໂປ່ງໃສໃນການອອກເລກລາງວັນແຕ່ລະຄັ້ງ, ແມ່ນໄດ້ມີຄະນະກຳມະການຄຸ້ມຄອງການອອກເລກລາງວັນມາຈາກເຈັດພາກສ່ວນເຂົ້າຮ່ວມເປັນສັກຂີພະຍານ, ປະຕິບັດໜ້າທີ່ກວດກາຄວາມພ້ອມຂອງອຸປະກອນແຕ່ລະຊະນິດ, ຮ່ວມເຮັດກິດຈະກຳການອອກເລກລາງວັນ ແລະ ເຊັນຢັ້ງຢືນຜົນຂອງການອອກເລກລາງວັນຕາມຕົວຈິງໄວ້ເປັນຫຼັກຖານ. ແລະ ໃນເວລານີ້ ການກວດກາຄວາມພ້ອມຂອງເຄື່ອງມືອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປຂໍເຊີນພະນັກງານຖືຂັນເລກບັດໄດ້ອອກມາປະຈຳໜ້າທີ່. ຂໍເຊີນພະນັກງານອອກເລກລາງວັນອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີໜຶ່ງ. ໄດ້ແກ່ບັດໝາຍເລກ 1. ຂໍເຊີນພະນັກງານອອກເລກລາງວັນອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີສອງ. ໄດ້ແກ່ບັດໝາຍເລກ 2. ຂໍເຊີນພະນັກງານອອກເລກລາງວັນອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີສາມ. ໄດ້ແກ່ບັດໝາຍເລກ 4. ຂໍເຊີນພະນັກງານອອກເລກລາງວັນອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີສີ່ ໄດ້ແກ່ບັດໝາຍເລກ 3. ຂໍເຊີນພະນັກງານອອກເລກລາງວັນອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີຫ້າ ໄດ້ແກ່ບັດໝາຍເລກ 6 ແລະ ຂໍເຊີນພະນັກງານອອກເລກລາງວັນອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີຫົກ ເຊິ່ງເປັນຄັ້ງສຸດທ້າຍ ໄດ້ແກ່ບັດໝາຍເລກ 5. ພະນັກງານອອກເລກລາງວັນແມ່ນຈະໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມຕາມໝາຍເລກບັດທີ່ຕົນເອງຈົກສ່ຽງໄດ້. ພະນັກງານອອກເລກລາງວັນກໍໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມເປັນທີ່ຮຽບຮ້ອຍ. ລຳດັບຕໍ່ໄປ, ພະນັກງານອອກເລກລາງວັນຈະທຳການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມ ໃຫ້ຄົບໜ່ວຍຕຸ້ມລະ 10 ໜ່ວຍບານ, ເຊິ່ງຈະເລີ່ມແຕ່ໝາຍເລກ 1 ຫາໝາຍເລກ 0. ໜ່ວຍທີໜຶ່ງ ໝາຍເລກ 1. ໜ່ວຍທີສອງ ໝາຍເລກ 2. ໜ່ວຍທີສາມ ໝາຍເລກ 3. ໜ່ວຍທີສີ່ ໝາຍເລກ 4. ໜ່ວຍທີຫ້າ ໝາຍເລກ 5. ໜ່ວຍທີຫົກ ໝາຍເລກ 6. ໜ່ວຍທີເຈັດ ໝາຍເລກ 7. ໜ່ວຍທີແປດ ໝາຍເລກ 8. ໜ່ວຍທີເກົ້າ ໝາຍເລກ 9. ແລະ ໜ່ວຍທີ 10 ໝາຍເລກ 0. ການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມກໍໄດ້ຄົບໜ່ວຍຕຸ້ມລະ 10 ໜ່ວຍບານເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນເປັນຄັ້ງທີໜຶ່ງ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ໃຫ້ກຽດຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນ ມີຄືດັ່ງນີ້. ໜຶ່ງ ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ ສອງ ຄະນະກຳມະການຜູ້ຕາງໜ້າຈາກກະຊວງຍຸຕິທຳ, ສາມ ຄະນະກຳມະການຜູ້ຕາງໜ້າຈາກສູນກາງແນວລາວສ້າງຊາດ, ສີ່ ຄະນະກຳມະການຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ, ຫ້າ ຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ຫົກ ຄະນະກຳມະການຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ. ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນຈາກຫົກພາກສ່ວນ ຈະໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນ ເພື່ອຮ່ວມດຳເນີນກິດຈະກຳການອອກເລກລາງວັນ. ກົດສ່ຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ ໜ່ວຍຕຸ້ມລະໜຶ່ງໜ່ວຍບານ. ໃນຂະນະນີ້ ບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ກໍໄດ້ໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມນຳພະນັກງານອອກເລກລາງວັນເປັນທີ່ຮຽບຮ້ອຍ. ຕໍ່ໄປ ພະນັກງານອອກເລກລາງວັນຈະທຳການໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນເປັນຄັ້ງທີສອງ. ການດຳເນີນກິດຈະການຫວຍພັດທະນາ ກໍເພື່ອເປັນການພັກຜ່ອນຢ່ອນອາລົມຂອງຜູ້ທີ່ມັກສ່ຽງໂຊກສ່ຽງລາງວັນ, ເປັນການສ້າງອາຊີບເສີມ, ສ້າງວຽກເຮັດງານທຳ ແລະ ສ້າງລາຍໄດ້ໃຫ້ແກ່ຜູ້ຂາຍຫວຍ, ສ້າງລາຍຮັບເຂົ້າງົບປະມານຂອງລັດ ດ້ວຍການເກັບເອົາເງິນສົດສ່ວນໜຶ່ງທີ່ໝູນວຽນຢູ່ໃນທ້ອງຕະຫຼາດຄືນເຂົ້າສູ່ລະບົບການເງິນທະນາຄານ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ອີກດ້ານໜຶ່ງກໍເພື່ອຫຼຸດຜ່ອນການພະນັນຕ່າງໆທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ໃນໂອກາດຕໍ່ໄປ ຂໍຮຽນເຊີນຄະນະກຳມະການໄດ້ກົດສ່ຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ ໜ່ວຍຕຸ້ມລະໜຶ່ງໜ່ວຍບານ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ລຳດັບຕໍ່ໄປ ພະນັກງານອອກເລກລາງວັນຈະໄດ້ຖືຂັນຂຶ້ນໄປຮັບເອົາໜ່ວຍບານທີ່ຕົກລົງມາສູ່ບ່ອນຮອງຮັບທາງດ້ານນອກ ເພື່ອນຳໄປບັນຈຸລວມກັນໃສ່ອຸປະກອນວົງກົມ. ໜ່ວຍທີໜຶ່ງ, ໜ່ວຍທີສອງ, ໜ່ວຍທີສາມ, ໜ່ວຍທີສີ່, ໜ່ວຍທີຫ້າ ແລະ ໜ່ວຍທີຫົກ. ຕໍ່ໄປ ພະນັກງານອອກເລກລາງວັນຈະທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນວົງກົມ. ໜ່ວຍທີໜຶ່ງ, ໜ່ວຍທີສອງ, ໜ່ວຍທີສາມ, ໜ່ວຍທີສີ່, ໜ່ວຍທີຫ້າ ແລະ ໜ່ວຍທີຫົກ. ການບັນຈຸໜ່ວຍບານທັງຫົກໜ່ວຍບານເຂົ້າໃສ່ອຸປະກອນວົງກົມກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປ ພະນັກງານອອກເລກລາງວັນຈະໄດ້ອອກມາປະຈຳທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ ເພື່ອທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນ ມີທັງໝົດຫົກໜ່ວຍບານ, ເຊິ່ງຈະເລີ່ມແຕ່ໝາຍເລກ 1 ຫາໝາຍເລກ 6. ໜ່ວຍທີໜຶ່ງ ໝາຍເລກ 1, ໜ່ວຍທີສອງ ໝາຍເລກ 2, ໜ່ວຍທີສາມ ໝາຍເລກ 3, ໜ່ວຍທີສີ່ ໝາຍເລກ 4, ໜ່ວຍທີຫ້າ ໝາຍເລກ 5, ແລະ ໜ່ວຍທີຫົກ ໝາຍເລກ 6. ການບັນຈຸໜ່ວຍບານໝາຍເລກສ່ຽງປະຈຳຫຼັກເຂົ້າໃສ່ອຸປະກອນກໍໄດ້ສຳເລັດເປັນທີ່ຮຽບຮ້ອຍ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກກະຊວງການເງິນ ໄດ້ໃຫ້ກຽດປະຈຳໜ້າທີ່ຢູ່ອຸປະກອນໝາຍເລກສ່ຽງປະຈຳຫຼັກ. ຂໍຮຽນເຊີນ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສຽງປະຈຳຫຼັກເປັນຄັ້ງທີໜຶ່ງ. ໜ່ວຍບານໝາຍເລກສຽງປະຈຳຫຼັກຄັ້ງທີໜຶ່ງ ໄດ້ແກ່ໝາຍເລກ 2. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 2 ພ້ອມດ້ວຍຄະນະກຳມະການ ໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີໜຶ່ງ. ໃນຂະນະນີ້ພະນັກງານອອກເລກລາງວັນກໍກຳລັງທຳການໝູນອຸປະກອນວົງກົມເປັນຄັ້ງທີໜຶ່ງ ເພື່ອເຮັດໃຫ້ໜ່ວຍບານທັງຫົກໜ່ວຍບານໄດ້ສະຫຼັບໄຂວ້ກັນໄປມາ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໝື່ນ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສຽງປະຈຳຫຼັກເປັນຄັ້ງທີສອງ. ໜ່ວຍບານໝາຍເລກສຽງປະຈຳຫຼັກຄັ້ງທີສອງ ໄດ້ແກ່ໝາຍເລກ 3. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 3 ພ້ອມດ້ວຍຄະນະກຳມະການໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສອງ. ການອອກເລກລາງວັນຫວຍເລກຫົກໂຕ ແມ່ນການສ່ຽງເອົາຫົກໜ່ວຍບານຈາກທັງໝົດ 60 ໜ່ວຍບານມາເປັນຜົນການອອກເລກລາງວັນ, ເຊິ່ງຈະໄດ້ຮັບຜົນທັງເລກຫົກໂຕ, ເລກຫ້າໂຕ, ເລກສີ່ໂຕ, ເລກສາມໂຕ, ເລກສອງໂຕ ແລະ ເລກໜຶ່ງໂຕທ້າຍ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບ ຢູ່ທີ່ຕຳແໜ່ງຫຼັກພັນ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສຽງປະຈຳຫຼັກເປັນຄັ້ງທີສາມ. ໜ່ວຍບານໝາຍເລກສຽງປະຈຳຫຼັກຄັ້ງທີສາມ ໄດ້ແກ່ໝາຍເລກ 6. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 6 ພ້ອມດ້ວຍຄະນະກຳມະການໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສາມ. ບໍລິສັດລັດວິສາຫະກິດຫວຍພັດທະນາ ແມ່ນຫົວໜ່ວຍທຸລະກິດໜຶ່ງຂອງລັດ ໂດຍມີພາລະບົດບາດໃນການເຄື່ອນໄຫວພິມຈຳໜ່າຍໃບຫວຍພັດທະນາທຸກປະເພດ ດ້ວຍການນຳໃຊ້ຫຼາຍພາກສ່ວນເສດຖະກິດເຂົ້າຮ່ວມ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໜ່ວຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສຽງປະຈຳຫຼັກເປັນຄັ້ງທີສີ່. ໜ່ວຍບານໝາຍເລກສຽງປະຈຳຫຼັກຄັ້ງທີສີ່ ໄດ້ແກ່ໝາຍເລກ 1. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 1 ພ້ອມດ້ວຍຄະນະກຳມະການໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສີ່. ເງື່ອນໄຂໃນການຮັບເອົາເງິນລາງວັນຫວຍພັດທະນາ, ໃບຫວຍທີ່ຖືກລາງວັນຕ້ອງຢູ່ໃນສະພາບປົກກະຕິ, ບໍ່ມີຮອຍຫຼຸດ, ຂີດຂ້າ, ເປິເປື້ອນ ຫຼື ປອມແປງຕົວເລກໃດໆ ແລະ ຕ້ອງຢູ່ໃນໄລຍະເວລາທີ່ກຳນົດໄວ້ຕາມລະບຽບການ, ກໍຄື 10 ວັນ ນັບແຕ່ມື້ອອກເລກລາງວັນເປັນຕົ້ນໄປ, ຍົກເວັ້ນແຕ່ມື້ພັກທາງລາຊະການ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກແສນ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນເລກສຽງປະຈຳຫຼັກເປັນຄັ້ງທີຫ້າ. ໜ່ວຍບານໝາຍເລກສຽງປະຈຳຫຼັກຄັ້ງທີຫ້າ ໄດ້ແກ່ໝາຍເລກ 5. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 5 ພ້ອມດ້ວຍຄະນະກຳມະການ ໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີຫ້າ. ແລະ ຂະນະນີ້ພະນັກງານອອກເລກລາງວັນກໍກຳລັງທຳການໝູນອຸປະກອນວົງກົມເປັນຄັ້ງທີຫ້າ ເພື່ອເຮັດໃຫ້ໜ່ວຍບານທີ່ເຫຼືອພຽງແຕ່ສອງໜ່ວຍບານໄດ້ສະຫຼັບກັນໄປມາອີກຄັ້ງ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກ 10. ແລະ ຕໍ່ໄປຂໍເຊີນຄະນະກຳມະການສ່ຽງໜ່ວຍບານໝາຍເລກປະຈຳຫຼັກເປັນຄັ້ງທີຫົກ ຊຶ່ງເປັນຄັ້ງສຸດທ້າຍ, ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ ແລະ ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫົກ ໄດ້ແກ່ໝາຍເລກ 4. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໃນຕຸ້ມໝາຍເລກ 4 ພ້ອມດ້ວຍຄະນະກຳມະການໄດ້ອອກມາປະຈຳໜ້າທີ່ຢູ່ອຸປະກອນວົງກົມ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການໄດ້ຍໍຄັນຍົກ ເພື່ອເຮັດໃຫ້ໜ່ວຍບານໄດ້ຕົກລົງມາສູ່ບ່ອນຮອງຮັບທາງດ້ານນອກ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກຮ້ອຍ. ຂະນະນີ້ໜ່ວຍບານທັງຫົກໜ່ວຍບານກໍໄດ້ຖືກໄປວາງໄວ້ຢູ່ບ່ອນຮອງຮັບຕາມຕຳແໜ່ງທີ່ສ່ຽງໄດ້ເປັນທີ່ຮຽບຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນ ຈັບເອົາໜ່ວຍບານ ແລະ ທຳການໄຂໜ່ວຍບານ ເພື່ອສະເໜີຜົນການອອກເລກລາງວັນຢ່າງເປັນທາງການ. ໃນເວລານີ້ ພ້ອມແລ້ວທີ່ຈະປະກາດຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 64 ອອກຄັ້ງວັນທີ 13 ເດືອນພຶດສະພາ ປີ 2026. ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ ໝາຍເລກ 220 572 220 572. ເລກຫ້າໂຕໄດ້ແກ່ໝາຍເລກ 20572 20572. ເລກສີ່ໂຕໄດ້ແກ່ໝາຍເລກ 0572 0572. ເລກສາມໂຕໄດ້ແກ່ໝາຍເລກ 572 572. ເລກສອງໂຕໄດ້ແກ່ໝາຍເລກ 72 72 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 2 ໝາຍເລກ 2. ຜົນການອອກເລກລາງວັນຫວຍເລກຫົກໂຕກໍໄດ້ອອກມາສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທຳການອອກເລກລາງວັນສະຫຼາກພັດທະນາ 5/45. ຂໍໃຫ້ພະນັກງານອອກເລກລາງວັນອອກມາປະຈຳທີ່ຢູ່ອຸປະກອນ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກສູນກາງແນວລາວສ້າງຊາດ ໄດ້ໃຫ້ກຽດອອກມາປະຈຳໜ້າທີ່ເພື່ອທຳການອອກເລກລາງວັນ. ຂໍຮຽນເຊີນ. ສະຫຼາກພັດທະນາ 5/45 ເລືອກຊື້ຫ້າໝາຍເລກໃນໜຶ່ງເກມ ມູນຄ່າ 1000 ກີບ ສາມາດລຸ້ນຖືກລາງວັນໄດ້ຫ້າລາງວັນ. ລາງວັນທີໜຶ່ງ ຕ້ອງຖືກຫ້າໝາຍເລກ, ສີ່ເລກໜ້າຈະສະຫຼັບຢູ່ຕຳແໜ່ງໃດກໍໄດ້, ໜຶ່ງເລກທ້າຍຕ້ອງຖືກກັບຜົນອອກ, ມູນຄ່າລາງວັນຕ່ຳສຸດ 1 ຕື້ກີບ. ສະຫຼາກພັດທະນາ 5/45 ໜ່ວຍທີໜຶ່ງ ໄດ້ແກ່ໝາຍເລກ 35 ໝາຍເລກ 35. ລາງວັນທີສອງ ຕ້ອງຖືກສີ່ໝາຍເລກ, ສາມເລກໜ້າຈະສະຫຼັບຢູ່ຕຳແໜ່ງໃດກໍໄດ້, ໜຶ່ງເລກທ້າຍຕ້ອງຖືກກັບຜົນອອກ, ລາງວັນລະ 5 ລ້ານກີບ. ໜ່ວຍທີສອງ ໄດ້ແກ່ໝາຍເລກ 14 ໝາຍເລກ 14. ລາງວັນທີສາມ ຕ້ອງຖືກສາມໝາຍເລກ, ສອງເລກໜ້າຈະສະຫຼັບຢູ່ຕຳແໜ່ງໃດກໍໄດ້, ໜຶ່ງເລກທ້າຍຕ້ອງຖືກກັບຜົນອອກ ລາງວັນລະ 200,000 ກີບ. ໜ່ວຍທີສາມ ໄດ້ແກ່ໝາຍເລກ 17 ໝາຍເລກ 17. ລາງວັນທີສີ່ຕ້ອງຖືກສອງໝາຍເລກ ໜຶ່ງເລກໜ້າຈະຢູ່ຕຳແໜ່ງໃດກໍໄດ້ ໜຶ່ງເລກທ້າຍຕ້ອງຖືກກັບຜົນອອກ ລາງວັນລະ 20,000 ກີບ. ໜ່ວຍທີສີ່ ໄດ້ແກ່ໝາຍເລກ 02 ໝາຍເລກ 02. ແລະ ລາງວັນພິເສດຕ້ອງຖືກຫ້າໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້ ລາງວັນລະ 10 ລ້ານກີບ. ແລະ ໜ່ວຍທີຫ້າ ໄດ້ແກ່ໝາຍເລກ 07 ໝາຍເລກ 07. ຂໍຂອບໃຈນຳຄະນະກຳມະການ. ການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ອອກມາສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນການອອກເລກລາງວັນທັງໝົດໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 64 ອອກຄັ້ງວັນທີ 13 ເດືອນພຶດສະພາ ປີ 2026. ເລກຫົກໂຕໄດ້ແກ່ໝາຍເລກ 220 572 220 572. ເລກຫ້າໂຕໄດ້ແກ່ໝາຍເລກ 20 572 20 572. ເລກສີ່ໂຕໄດ້ແກ່ໝາຍເລກ 05 72 05 72. ເລກສາມໂຕໄດ້ແກ່ໝາຍເລກ 5 72 5 72. ເລກສອງໂຕໄດ້ແກ່ໝາຍເລກ 72 72 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 2 ໝາຍເລກ 2. ຜົນການອອກເລກລາງວັນສະຫຼາກພັດທະນາ 5/45 ມີຫ້າໝາຍເລກໄດ້ແກ່ ເຈົ້າ ທ່ານຜູ້ຊົມທີ່ເຄົາລົບ ແລະ ທີ່ຜ່ານໄປນັ້ນກໍຄືຜົນຂອງການອອກຫວຍພັດທະນາປະຈຳງວດທີ 64 ອອກຄັ້ງວັນທີ 13 ພຶດສະພາ 2026. ຂ້າພະເຈົ້າຈະຂໍທວນຄືນອີກຄັ້ງ ເລກສ່ຽງຫົກໂຕ ໝາຍເລກທີ່ອອກໄດ້ແກ່ 220 572 220 572. ເລກສ່ຽງຫ້າໂຕ ໝາຍເລກທີ່ອອກໄດ້ແກ່ 20 572 20 572. ເລກສ່ຽງສີ່ໂຕໄດ້ແກ່ໝາຍເລກ 05 72 05 72. ເລກສ່ຽງສາມໂຕໄດ້ແກ່ໝາຍເລກ 5 72 5 72. ເລກສ່ຽງສອງໂຕໄດ້ແກ່ໝາຍເລກ 72 72 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 2 ໝາຍເລກ 2. ແລະ ຫຼັງຈາກນັ້ນກໍໄດ້ສືບຕໍ່ອອກເລກສະຫຼາກພັດທະນາ 5/45 ແບບທັນສະໄໝ, ເຊິ່ງເລກທຳອິດທີ່ອອກໄດ້ແກ່ໝາຍເລກ 35 35, ໝາຍເລກທີສອງໄດ້ແກ່ໝາຍເລກ 14 14, ໝາຍເລກທີສາມໄດ້ແກ່ໝາຍເລກ 17 17, ໝາຍເລກທີສີ່ໄດ້ແກ່ໝາຍເລກ 02 02 ແລະ ໝາຍເລກທີຫ້າໄດ້ແກ່ໝາຍເລກສຸດທ້າຍ ໄດ້ແກ່ໝາຍເລກ 07 07. ຕ້ອງຂໍສະແດງຄວາມຍິນດີກັບທຸກທ່ານທີ່ເປັນ